ຕົ້ມຊົງນົມໃຫ້ລູກເດີ ແລ້ວກະກອຍເຂົ້າໃຫ້ລູກ ໃຫ້ມັນສະອາດເນາະ. ໃສ່ນ້ຳບາດາ ນ. ເຈົ້າເອົານ້ຳບາດານເລີຍ. ໂອ້ ແລ້ວກັນພີ່ນ້ອງເອີຍເນາະ. ລູກກໍຈະພໍລູກຈັ່ງທ້ອງອືດທ້ອງເຟີ້ແລ້ວ. ເອົານ້ຳອັນນີ້ເດີ ສົ່ງໃຫ້ເພິ່ນບາດນີ້ເດີ ໄດ້ຍິນບໍ່? ລະວັງເດ້ ມັນນັ້ນເດ້ ໜັກເດ້. ໄປເນາະ ເນາະ ຄືຊິບໍ່ຢ້ານຄົນປານໃດພຸ້ນ. ອັນນີ້ນົມ ນົມລູກເຈົ້າ. ໂດຍ. ແຫຼະ ກິນແບບວ່າເວລາເຈົ້າໄປຊັກຊົງຊັກເສື້ອຊີ້ເນາະ ກໍເອົາອັນນີ້ໃຫ້ເພິ່ນກິນກ່ອນ ເຂົ້າໃຈບໍ່? ນີ້ບ່ວງມັນເນາະ ນີ້ເຕົ້າມັນ ໃສ່ສອງບ່ວງ. ໂດຍ. ນີ້ໃສ່ສອງບ່ວງນີ້ເດີ ໃສ່ເຕັມນີ້ສອງອັນສອງບ່ວງເດີ ເອົານ້ຳໃສ່ເຕັມເລີຍ. ໂດຍ. ເອົານ້ຳໃສ່ພຽງນີ້ເລີຍ ແລ້ວກໍຂະເຍົາແຜ່ວໆ ແລ້ວກໍໃຫ້ລູກດູດເນາະ. ເຂົ້າໃຈເນາະ? ເຂົ້າໃຈ. ອາຈານຊື້ມາໃຫ້ສອງຕຸກສອງເຕົ້າ ພີ່ນ້ອງເອີຍ ໄວ້ເພື່ອເພິ່ນລ້າງເນາະ. ໂດຍ. ນີ້ເປັນນົມເດັກໂຕເຢັນເບີ 1 ເນາະ. ກະເອົາໄວ້ອັນວ່າໃຫ້ລາວກິນ ແບບວ່າຢ້ານລູກເຈົ້າເຈັບທ້ອງ. ໂດຍ. ກິນນົມເຈົ້າຫັ້ນນະເນາະ. ໂດຍ. ນີ້ເດີເນາະ. ປຶບ ປຶບ ເອົາ ນ້ອງ ໜຶ່ງ ສອງ ສາມ ເນາະ. 500 ບາດກະຕົກຢູ່ປະມານ 300,000 ເນາະ 300,000 ນ້ອຍໆ ພີ່ນ້ອງເອີຍ. ແຕ່ວ່າຈັນຊິໃຫ້ 350,000 ເລີຍເດີເນາະ. ເພາະວ່າ 300,000 ປະມານ 320,000 ນະ 300,000 ປາຍນີ້ແຫຼະ ອັນວ່າ 500 ບາດ ແຕ່ວ່າຈັນເອົາໃຫ້ 350,000 ເດີ. ໜຶ່ງ ສອງ ສາມ ນີ້ພີ່ນ້ອງເອີຍເນາະ ເງິນ 350,000 ເດີເນາະ. ເອົາ ຂອບໃຈ. ກະບານ ພີ່ ຊັກເສື້ອບໍ່? ມາພີ້ກ່ອນເດີ. ຕອນພີ່ນ້ອງ ອ້າຍນ້ອງເພິ່ນໄປຢືມໃຊ້ນ້ຳນຳນ້ອງ ນຳຮ້ານຄ້າຢູ່ຂ້າງບ້ານ ພີ່ນ້ອງເອີຍເນາະ. ນີ້ ລາວໄປຊັກຊົງຊັກເສື້ອຢູ່ພຸ້ນ ເພາະວ່ານ້ຳມັນ ນ້ຳນ້ອງເພິ່ນບໍ່ມີເນາະ. ຕ້ອງອາໄສນ້ຳບາດານ ແລ້ວກໍອາໄສໄປຊັກຊົງຊັກເສື້ອນຳເພິ່ນແບບນີ້ຕະຫຼອດວ່າຊັ້ນຊະ ພີ່ນ້ອງເອີຍ. ທາງນ້ອງເພິ່ນກໍໄດ້ເນາະ ລູກເຕົ້າເພິ່ນຢູ່ເຮືອນ ພີ່ນ້ອງເອີຍເນາະ. ເບິ່ງເດີ ນີ້ ໂອ້ ໄປຫິ້ວເອົານ້ຳນຳເພິ່ນ. ໂດຍ. ນ້ຳມັນ ໄປຊັກຊົງຊັກເສື້ອນຳເພິ່ນຢູ່ພຸ້ນແບບນີ້ຕະຫຼອດເນາະ. ໂດຍ. ໂອ້ ເອົາ ເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເໝິດສູ່ຄູ່ສູ່ຄົນເດີເນາະ. ເນາະ ເປີດພາບມາ ບາດທີນີ້ກະພົບພໍ້ກັນຢູ່ທາງຝັ່ງລາວເດີພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ພີ່ນ້ອງເອີຍ ໝົດມື້ເລີຍເນາະ ໄດ້ເປັນຄົນຫວຽດພີ່ນ້ອງເອີຍເນາະ. ຢູ່ທາງປະເທດຫວຽດມື້ວານນີ້ເບິດມື້ເນາະ ປວດຫົວປວດຫາງພີ່ນ້ອງເອີຍ ແລ້ວກະເມື່ອຍເນາະ. ມາເມື່ອຄືນນີ້ນອນເລີຍພີ່ນ້ອງເອີຍ ທາງບໍ່ຈັນກໍໄດ້ຂັບລົດເດ້ເນາະ ທາງມັນໄກ ທັງໄປແລ້ວກະກັບເລີຍ. ມື້ວານນີ້ບໍ່ໄດ້ນອນພັກຢູ່ພຸ້ນພີ່ນ້ອງເອີຍເນາະ ກະຖືວ່າຄ່ອນຂ້າງວ່າຈະຢາກຍາກແດ່ເດີພີ່ນ້ອງເອີຍເນາະ. ຖ້າຜູ້ໃດມາທ່ຽວ ຖ້າບໍ່ມີຄວາມຮູ້ກ່ຽວກັບພາສາຫວຽດນາມເນາະ ເພາະວ່າເຮົາສື່ສານຫຍັງເພິ່ນຍາກເດ້ພີ່ນ້ອງເອີຍເນາະ. ການໄປການມາ ໃຄແດ່ເທົ່າວ່າມີຍາຍສິລິພີ່ນ້ອງເອີຍຊ່ອຍເນາະ ກໍເລີຍມາຮອດບ້ານເຖິງເຮືອນຕະຫຼອດປອດໄພເດີພີ່ນ້ອງເອີຍເນາະ. ສ່ວນນ້ອງນ້ຳເຜິ້ງກັບພໍ່ເນາະ ພວກເຮົາໄດ້ຝາກຝັງໃຫ້ທາງແພດໝໍເພິ່ນເນາະ ເບິ່ງແຍງ ພີ່ນ້ອງເອີຍ ມີແຕ່ເຮົາຊິອັບເດດອາການຜ່ານທາງໂທລະສັບເນາະ ໂທຕິດຕໍ່ໂທຫາຕະຫຼອດຫັ້ນແຫຼະ ກະກ່ຽວກັບແພດໝໍທາງນັ້ນວ່າຊັ້ນຊະ ພີ່ນ້ອງເອີຍເນາະ ກະອາດຈະບໍ່ມີຫຍັງໜ້າເປັນຫ່ວງເນາະ ເພາະວ່າພໍ່ລາວກະເວົ້າພາສາຫວຽດເປັນ ພີ່ນ້ອງເອີຍເນາະ ເກັ່ງກວ່າພວກເຮົາຫຼາຍວ່າຊັ້ນຊະເນາະ. ເອົາ ມື້ນີ້ທາງບ່າວຈັນຕັດພາບບັນຍາກາດເຂົ້າມາທາງພີ້ເດີພີ່ນ້ອງເດີເນາະ ບ້ານຂອງບ່າວຕະໂລະກັບນ້ອງກະບານເນາະ ມາອັບເດດເບິ່ງເຄື່ອງເອົາໃຫ້ມື້ນັ້ນພີ່ນ້ອງເອີຍເນາະ ເປັນຟືນເປັນໄຟ ແລ້ວກະເປັນທີ່ຫຼັບທີ່ນອນ ໝອນມຸ້ງເນາະ ສາດເສື່ອຜືນແພວ່າຊັ້ນຊະ ພີ່ນ້ອງເອີຍເນາະ. ແລ້ວກະແມ່ຜູ້ເກົ່າຜູ້ເດີມ ພີ່ນ້ອງເອີຍ ແມ່ໃຈດີຈາກຝັ່ງໄທເນາະ ເພິ່ນຝາກເງິນມາໃຫ້ອີກພີ່ນ້ອງເອີຍ ມື້ນີ້ເນາະ ມາໃຫ້ຊື້ຫຼາຍຢ່າງຫຼາຍແນວຢູ່ເນາະ ເພິ່ນເປັນຫ່ວງການຢູ່ຂອງນ້ອງໆເພິ່ນວ່າຊັ້ນ ພີ່ນ້ອງເອີຍເນາະ ລູກນ້ອຍໆນະເນາະ ເຫັນມື້ນັ້ນເພິ່ນ ລູກນ້ອຍລາວຖ່າຍບໍ່ຄ່ອຍອອກວ່າຊັ້ນພີ່ນ້ອງ ແມ່ເພິ່ນກໍເລີຍໃຫ້ຊື້ນົມເດັກໂຕເຢັນມາເພີ່ມ ຄວບຄູ່ກັບນົມແມ່ເນາະ ເພື່ອຊິໄດ້ຂັບຖ່າຍໄດ້ສະບາຍວ່າຊັ້ນພີ່ນ້ອງເອີຍ. ໂອ້ຍເນາະ ເອົາ ຈັ່ງໃດກໍຂອບພະຄຸນເດີເນາະ ຂອບອົກຂອບໃຈ ຂອບພະຄຸນທາງແມ່ຫຼາຍໆເນາະ ຂໍໃຫ້ແມ່ຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ມີຄວາມສຸກທາງກາຍສະບາຍທາງໃຈເນາະ ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາເດີແມ່ ສາທຸເນາະ. ເອົາ ມາລຸ້ນເບິ່ງວ່າຊິມີຫຍັງມາໃຫ້ທາງຄອບຄົວຂອງເພິ່ນແດ່ມື້ນີ້ ໄປເຂົ້າເບິ່ງເຂົ້າຊົມນຳກັນພີ່ນ້ອງເນາະ. ເນາະ ໂອ້ຍ ພີ່ນ້ອງເອີຍ ອັນນີ້ໝ່ອງລ້າງຖ້ວຍລ້າງຈານລາວເດ້ນີ້ພີ່ນ້ອງເອີຍເນາະ ບໍ່ມີໝ່ອງລ້າງຖ້ວຍລ້າງບ່ວງ ພີ່ນ້ອງເອີຍ ໃສ່ເນາະ ໂອ້ ເນາະ ຕັດພາບມາທາງພີ້ກ່ອນບາດທີນີ້ພີ່ນ້ອງເອີຍເນາະ ໂທ້ ໃສ ຄືສະໝໍ້ສະໝີແທ້ ໄປທາງໃດເບິດແຫຼະລູກເຕົ້າ? ໄປຫຼິ້ນເບິດແຫຼະ ເອົາ ສະບາຍດີປ້າລຸງແດ່ ພີ່ນ້ອງເອີຍເນາະ ສະບາຍດີທາງນ້ອງກະບານກັບນ້ອງຟ້າໃສບໍ? ນອນແອງແມງຢູ່ພີ່ນ້ອງເອີຍເນາະ ເປັນອັນນັ້ນເພິ່ນກວບໄວ້ຢູ່ ເອີຍເນາະ ໃສສາ ອັນຜົວໄປໃສ? ໄປປູກກ້ວຍ. ອໍ ໄປຮັບຈ້າງປູກກ້ວຍອີກແຫຼະ. ໂດຍ ໄປ ມື້ວານນີ້ກໍໄປບໍ່? ໂດຍ ມື້ນີ້ກໍໄປ. ອ້າຍ ພີ່ນ້ອງເອີຍເນາະ ຢູ່ຜູ້ດຽວບາດນີ້ ຢູ່ກັບລູກເນາະ. ໂອ້ຍ ມາອັບເດດເບິ່ງກ່ອນເນາະ ຟືນໄຟໃຊ້ໄດ້ບໍ່? ໄດ້. ກາງຄືນຮຸ່ງອີກບໍ່? ໂດຍ ປ້າ ເພິ່ນເອົາຂຶ້ນໄວ້ເທິງພຸ້ນພີ່ນ້ອງເອີຍເນາະ ສາດລົງມາມັນບໍ່ເຫຼື້ອມຕາບໍ່? ຄືບໍ່ປິ່ນໄປທາງອື່ນແດ່ ຄືບໍ່ປິ່ນມາຂ້າງນີ້ ທາງນີ້ ໝ່ອງນອນນີ້ບໍ່ປິ່ນມາກະຢ່າເນາະ ເຫຼື້ອມມັນ ກາງຄືນນີ້ມັນໄຕ້ເອງເນາະ ກາງເວັນນີ້ມັນມອດບໍ່? ແຈ້ງປະມານສ່ຳໃດມັນມອດ? ປະມານຈັກໂມງ? ໄຟນີ້ ໂດຍ 4 ໂມງ 5 ໂມງ 5 ໂມງເຊົ້າ. ໂອ້ 5 ໂມງເຊົ້ານີ້ປິດເນາະ. ພີ່ນ້ອງເອີຍ ໄດ້ຜົນຊະເນາະ ໄດ້ການເນາະ. ໃສ່ສະອູ່ລູກອູ່ຫຍັງເດ້ພຸ້ນບໍ່? ໂດຍ ຜູກໄວ້ຫັ້ນ ແລ້ວກໍຜູກໄວ້ນີ້ ນີ້ຟ້າໃສ ຟ້າໃສນອນນີ້ ໂດຍ ນອນແບບນີ້ແຫຼະ ແລ້ວຄໍທົບບໍ່? ໂດຍ ອ້າວ ພີ່ນ້ອງເອີຍເນາະ ເອົາໃສ່ທາງຂວາງເອົາເນາະ ເອົາໃສ່ທາງຂວາງເອົາເດີ ກ່ອນຊິໃຫ້ເພິ່ນນອນກໍເອົາອີ່ຫຍັງປູກ່ອນ ມັນຈັ່ງ ຄໍນ້ອງເພິ່ນຈັ່ງບໍ່ອັນນັ້ນ ເນາະ ພີ່ນ້ອງ ໄດ້ແລ້ວເນາະ ອັນນັ້ນທາງນ້ອງໆເພິ່ນ ທາງເອື້ອຍເພິ່ນທາງນັ້ນເນາະ ອັນນີ້ຟ້າໃສເພິ່ນນອນນີ້ພີ່ນ້ອງເອີຍ. ໃສສະກິນເຂົ້າແລ້ວມື້ນີ້ເຈົ້າ? ກິນຂຽດ ກິນຂຽດ. ເອົ້າ ໂອ້ ຝົນຕົກເນາະ ຝົນຕົກມື້ວານມື້ຄືນນີ້ ຜົວເຈົ້າບໍ່ໄປການ? ກິນຂຽດພີ່ນ້ອງເອີຍ ເພິ່ນໄດ້ຂຽດອັນນັ້ນມື້ນີ້ເນາະ ໄດ້ອາຫານຂຽດນ້ອຍ ຂຽດອັນນັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າຝົນບ້ານເຮົາຕົກເດ້ພີ່ນ້ອງເອີຍເນາະ ມື້ຄືນນີ້ກັບມື້ວານນີ້ຝົນ ປາດໂທ້ ພາຍຸເນາະ ກະໜ່ຳຫວັ່ນໄຫວ ຊິເວົ້າບໍ່ພີ່ນ້ອງເອີຍ ເຮືອນວ່າຈັນກະຈົນທະລຸປຸໂປ່ງລົງອີກແຫຼະເນາະ ມັນຕົກແຮງໂພດເນາະ. ເຫັນແມ່ນ້ອງເຊີເພິ່ນຖ່າຍມາໃຫ້ ວ້າຍ ພີ່ນ້ອງເອີຍເນາະ ຝົນສະໜັ່ນຫວັ່ນໄຫວກັບສອງແມ່ລູກລາວ ຢ້ານເຮືອນໂຍດໃສ່ຫົວອີກຢູ່ວ່າຊັ້ນພີ່ນ້ອງເອີຍເນາະ. ໂອ້ ຈັກຊິແກ້ບັນຫາແນວໃດເຮືອນຮົ່ວນີ້ພີ່ນ້ອງເອີຍເນາະ. ຫຼັງຄາຮົ່ວຕະຫຼອດເລີຍ. ເຮືອນເຈົ້າກໍຮົ່ວບໍ່? ຮົ່ວ. ຮົ່ວໝ່ອງໃດ? ໝ່ອງໃດມັນຮົ່ວ? ປຽກເບິດແລ້ວເນາະ ເຮືອນເນາະ. ໂອ້ ພີ່ນ້ອງເອີຍ ຕາຍຄັກບາດນີ້ເນາະ. ລະວັງເດີເນາະ ຝົນຕົກຝົນດິນແບບນີ້ ລະວັງຂີ້ເຂັບແມງງອດມັນຂຶ້ນມາຫາລູກເດ້ ເດີເນາະ. ໃສຊັ້ນ ທີ່ນອນຍັງບໍ່ໄດ້ນອນບໍ່ນະ? ຮະ? ບໍ່ໄດ້ນອນ. ເອົ້າ ຄືບໍ່ນອນ? ຫຶ? ເສຍດາຍ. ອ້າວ ພີ່ນ້ອງເອີຍເນາະ ແມ່ເພິ່ນຊື້ໃຫ້ນອນ ບັດບໍ່ນອນບາດນີ້ ຢ້ານມັນເກົ່າບໍ່? ໂອ້ ຢ້ານມັນປູ ຢ້ານນອນ ຢ້ານມັນເກົ່າ ຢ້ານມັນເປື້ອນ. ໄດ້ແລ້ວພີ່ນ້ອງເອີຍເນາະ. ອັນນັ້ນເດ້ຊັ້ນ ກະຕຸກ ອັນນ່າ ອັນກະຖັງນັ້ນ ມີຫຍັງໃສ່ຢູ່ບໍ່ຂ້າງໃນ? ເຮົາໃສ່ນ້ຳ ບໍ່ມີນ້ຳ. ອໍ ໃສ່ນ້ຳກິນ. ໂອ້ ເວລາຊິກິນນ້ຳໄດ້ຢູ່ຫັ້ນບາດນີ້ ແມ່ນບໍ່? ໄປຕັກເອົານຳຫັ້ນບໍ່ ກິນນ້ຳ? ພີ່ນ້ອງ ເພິ່ນເອົາໄວ້ໃສ່ນ້ຳ. ເປັນຄົນຮ່ຳໄຮເຂົ້າຂອງຢູ່ຊະ ພີ່ນ້ອງເອີຍເນາະ. ເວລາເອົານັ້ນນີ້ໃຫ້ເພິ່ນກໍບໍ່ໄດ້ຄ່ອຍໃຊ້ ຢ້ານມັນເກົ່າ. ນັ້ນເລີຍ ໝອນທາງບ່າວຈັນເອົາໃຫ້ກໍຍັງບໍ່ໄດ້ໃຊ້ຢູ່ເນາະ. ໃຊ້ສອງເທື່ອ. ໃຊ້ສອງອັນກ່ອນ. ເຂົ້າເປັນຈັ່ງໃດລະ ອັນເອົາໃຫ້ນ້ອງນ້ອຍເພິ່ນກິນຢູ່ບໍ່? ເປັນຈັ່ງໃດ ເພິ່ນຖ່າຍເພິ່ນຫຍັງປົກກະຕິຢູ່ບໍ່? ປົກກະຕິແຫຼະເນາະ. ມື້ນັ້ນເຫັນອັນຜົວເຈົ້າບອກວ່າ ອັນລູກນ້ອຍເພິ່ນໄຫ້ ເພິ່ນຖ່າຍຍາກວ່າຊັ້ນເນາະ. ຕ້ອງໃຫ້ເພິ່ນ ໂອ້ຍ ພີ່ນ້ອງເອີຍເນາະ ໃຫ້ເພິ່ນກິນເຂົ້າແຕ່ນ້ອຍໂພດ ກິນເຂົ້າແຕ່ນ້ອຍໂພດແຫຼະ ມັນທ້ອງອືດ ທ້ອງຖ່າຍບໍ່ຢາກອອກແຫຼະ ເດັກນ້ອຍເນາະ. ເຈົ້າຕ້ອງໃຫ້ເພິ່ນກິນ ອັນນີ້ແມ່ເພິ່ນຊື້ມາໃຫ້ຢູ່ ແມ່ເພິ່ນ ແມ່ຜູ້ທີ່ເພິ່ນຊື້ເສື່ອໝອນໃຫ້ມື້ນັ້ນນັ້ນ ເພິ່ນອັນວ່າ ໃຫ້ຊື້ນົມເນາະ ນົມກ່ອງ ນົມຜົງມາໃຫ້ຊົງກິນເນາະ ຄວບຄູ່ກັບນົມເຈົ້າເດີເນາະ ມັນຈັ່ງອັນບໍ່ອືດທ້ອງເນາະ. ປ່ຽນນົມນຳ ພີ່ນ້ອງເອີຍເນາະ ຢ້ານເວລາເຈົ້າກິນນັ້ນກິນນີ້ແຫຼະ ນົມມັນແຂນເດ້ ພີ່ນ້ອງເອີຍເນາະ ເຮັດໃຫ້ລູກຖ່າຍຍາກວ່າຊັ້ນຊະ. ອ້າຍ ບໍ່ມີໝອນນ້ອຍໃຫ້ເພິ່ນບໍ່? ນອນໄປຊັ້ນເລີຍບໍ່? ອ້າຍ ພີ່ນ້ອງເອີຍເນາະ ຕາໂລບໍ່ຢູ່ມື້ນີ້ ຕາໂລໄປປູກກ້ວຍເນາະ ຄ່ຳພຸ້ນແຫຼະມາເນາະ. ອ້າຍ ພີ່ນ້ອງເອີຍ ແລ້ວກັນບາດນີ້ ເຮັດຈັ່ງໃດຊັ້ນ ພີ່ນ້ອງເອີຍເນາະ. ເອົາ ມີແຕ່ເຈົ້າອອກໄປເອົາອັນນັ້ນນຳລົດອ້າຍໄປເນາະ ໄປຂົນເອົາໄປ ພີ່ນ້ອງເອີຍເນາະ. ມີແນວມາໃຫ້ອີກຄືເກົ່າມື້ນີ້ເນາະ. ໂອ້ຍ ອີຫຼ້າ ເພິ່ນນັ້ນດິນຂີ້ຕົມບໍ່ລູກເນາະ? ລະວັງເດີເນາະ. ໂອ້ ຝົນຕົກແຮງເນາະ ເຮືອນເຈົ້າກະເນາະ. ຕົກແຮງ. ບ້ານເຈົ້າກະຕົກແຮງຄືກັນ. ເຫັນອັນມື້ກີ້ນີ້ ອັນເຈົ້າອັນໄປນັ້ນບໍ່ ໄປເອົານ້ຳນຳເພິ່ນບໍ່? ຂໍນຳເພິ່ນບໍ່? ນ້ຳຫຍັງ? ນ້ຳອັນ ນ້ຳໃຊ້ນະ. ໄປໃຊ້ນ້ຳບາດານ. ຂໍນ້ຳເອື້ອຍ. ຂໍນຳເອື້ອຍເພິ່ນ. ເພິ່ນກໍໃຫ້ບໍ່? ເພິ່ນບໍ່ໃຫ້ບໍ່? ໂດຍ. ເນາະ ເພິ່ນບໍ່ໄດ້ໃຫ້ຕິ. ເອົາ ພີ່ນ້ອງເອີຍເນາະ ປຶບ ປຶບ ຈັບ ເນາະ ອັນນີ້ນ້ຳ ໂອ້ ໂອ້ ນ້ຳກິນເນາະ. ອັນນີ້ນັ້ນເອົາໄວ້ອັນຕົ້ມຊົງນົມໃຫ້ລູກເດີ ແລ້ວກໍກອຍເຂົ້າໃຫ້ລູກ ໃຫ້ມັນສະອາດເນາະ. ໃສ່ນ້ຳບາດານ. ເຈົ້າເອົານ້ຳບາດານເລີຍ. ໂອ້ ແລ້ວກັນພີ່ນ້ອງເອີຍເນາະ. ລູກກໍຈະພໍລູກຈັ່ງທ້ອງອືດທ້ອງເຟີ້ແລ້ວ. ເອົານ້ຳອັນນີ້ເດີ ສົ່ງໃຫ້ເພິ່ນບາດນີ້ເດີ. ໄດ້ຍິນບໍ່? ບໍ່ກິນ ບໍ່ໃຫ້ເພິ່ນອັນເອົານ້ຳບາດານກໍຢ່າ. ດຽວໃຫ້ອັນນີ້ ນີ້ນະ ໂອເຄ. ໄດ້ຍິນ. ມັນບໍ່ມີເນາະ. ໂດຍ. ຊື້ຕຸກໜຶ່ງແພງເດ້ນີ້ພີ່ນ້ອງເອີຍ. ຕຸກລະ ອັນນີ້ເບິດນີ້ນະ 40 ພັນ 40,000 ກີບ ເທົ່າກັບຕຸກໜຶ່ງກະປະມານ 10 ພັນເນາະ ຕຸກລະ 10 ພັນກີບ. ໂດຍ. ກໍເລີຍອັນເອົານ້ຳບາດານ ໂດຍ ຕົ້ມໃຫ້ລູກ. ໂດຍ. ເອີຍ ພີ່ນ້ອງເອີຍ ເອົານີ້ ເອົາຕົ້ມໃຫ້ເພິ່ນບາດນີ້ເດີເນາະ. ທາງພໍ່ຈັນຊື້ມາໃຫ້ ເອົາຂົນໄປໄວ້ກ່ອນ ຂົນໄປໄວ້ເຮືອນ ແລ້ວຈັ່ງມາເອົາອີກ. ຫິ້ວເອົາໄຂ່ ເອົາອັນນີ້ ເຈົ້າເອົານີ້ ເອົານີ້ ດຽວເຮົາຊິຫິ້ວເອົາອັນນັ້ນ ອຸ້ມເອົາອັນນີ້ ລະວັງເດ້ ມັນນັ້ນເດ້ ໜັກເດ້ ໄປເນາະ. ເບິ່ງນະ ຫຍັບກ່ອນ ຫຳ ໃສ່ເບິ່ງຂວມລົດ ເອົາ ບໍ່ແກ້ກະຢ່າ ເຈົ້າເຮືອນລາວ ພີ່ນ້ອງເນາະ ພຸ້ນໄປນັ່ງພຸ້ນເນາະ ໂອເຄ ອໍ ເບິ່ງກ່ອນ ມື້ນີ້ໄດ້ຫຍັງເນາະ ສາວກະບານເພິ່ນໄດ້ຫຍັງເດ້ ພີ່ນ້ອງເອີຍເນາະ ລູກສາວເດີ ກ່ອນ ນີ້ມີນົມ ມີອັນນີ້ອີກ ນີ້ຊື້ຈອກອັນນີ້ມາໃຫ້ອີກເນາະ ເອົາໄວ້ຕັກກິນນ້ຳເດີ ອັນນີ້ຜ້າຊີເອົາໄວ້ກວບ ອັນ ເວລາເຈົ້າກິນເຂົ້າແບບນັ້ນ ກະໂຕກເຂົ້ານະ ເອົານີ້ໄປກອບໄວ້ ບໍ່ໃຫ້ແມງວັນຈື້ເດີ ເວລາເຈົ້າກິນເຂົ້າ ເຈົ້າອັນກິນບໍ່ເບິດບໍ່ຫຍັງໄດ໋ ເອົາກວບໄວ້ ໂດຍ ມັນແມງວັນມັນຈັ່ງບໍ່ຕຶກເນາະ ໂດຍ ຊື້ມາໃຫ້ອັນໃຫຍ່ໆໂລດ ພີ່ນ້ອງເອີຍ ນີ້ ຫຸ້ມຢູ່ເນາະ ໂດຍ ຫຸ້ມພາເຂົ້າເຈົ້າຢູ່ດອກ ປຶບ ໄປໂລດເດີ ເວລາກິນເຂົ້າກິນຫຍັງແລ້ວ ເອົານີ້ກວບໄວ້ ໂດຍ ມັນຈັ່ງບໍ່ມີພະຍາດ ເຂົ້າໃຈເນາະ ໂດຍ ໂອເຄ ເອີຍ ພີ່ນ້ອງເອີຍ ໃສ່ແລ້ວກໍຕົວໃດອີກບາດນີ້ ມີຫຍັງອີກ ເບິ່ງເດີເນາະ ແມ່ເພິ່ນໃຫ້ຊື້ໝູມື້ນີ້ ຊີ້ນໝູ 2 ໂລ ນີ້ ໂດຍ ຊີ້ນໝູເດີ ໂດຍ ເອົາເຮັດກິນແນວໃດກໍໄດ້ ຕາມໃຈເຈົ້າ ຖ້າກິນບໍ່ເບິດເນາະ ໂດຍ ໃຫ້ເຈົ້າອັນຍ່ອຍຕາກແຫ້ງໄວ້ ໂດຍ ເນາະ ຕາກແຫ້ງໄວ້ກິນດົນໆ ເພາະວ່າເຮືອນເຈົ້າມັນບໍ່ມີຕູ້ເຢັນເນາະ ໂດຍ ອັນນີ້ເອົາໄວ້ 2 ກິໂລເດີ ໂດຍ ນີ້ພີ່ນ້ອງເອີຍເນາະ ຊີ້ນໝູ ແລ້ວກໍອັນນີ້ເປັນໄຂ່ ໄຂ່ສອງແຕະເນາະ ໂດຍ ນີ້ພີ່ນ້ອງ ໄຂ່ໄກ່ເນາະ ສອງແຕະເລີຍພີ່ນ້ອງເອີຍ ເອົາໄວ້ທອດ ເອົາໄວ້ຕົ້ມໃຫ້ລູກກິນເດີ ໂດຍ ຫາກິນເຈັບທ້ອງລະ ຮະ ຫາກິນໄຂ່ ກິນໄຂ່ເຈັບທ້ອງ ໂດຍ ໃຜເຈັບທ້ອງ? ລູກເຮົາລະຄືກັນ ເຈົ້ານະ? ໂດຍ ກິນໄຂ່ແລ້ວເຈັບທ້ອງ? ໂດຍ ເອົ້າ ເປັນນີ້ໄດ້ຊະ ລູກກໍຄືກັນ ໂດຍ ເອົາໃຫ້ອີ່ຫຼ້ານ້ອຍນີ້ກິນຊັ້ນ ໂດຍ ນະ ກັບຜົວເດີ ຕົ້ມເອົາ ເຈົ້າເຮັດໃຫ້ໄດ້ກິນແຕ່ເກົ່າ? ໃຫ້ຈືນ ຈືນເອົາ ໂດຍ ໂອ້ ຈືນມັນບໍ່ສະອາດເດ້ພີ່ນ້ອງ ເອົາຕົ້ມເອົາກໍໄດ້ ໂດຍ ເນາະ ສອງແຕະ ຕົ້ມແລ້ວຕົ້ມໃຫ້ເພິ່ນກິນກັບເຂົ້າເອົາ ເຈົ້າ ຄຳວ່າເຈົ້າອັນເຈັບທ້ອງກໍບໍ່ກິນເດີ ໂດຍ ກິນຊີ້ນໝູເອົາເນາະ ນີ້ແມ່ເພິ່ນຊື້ໃຫ້ ມີທັງຊີ້ນໝູກັບໄຂ່ພີ່ນ້ອງເອີຍ ນ້ອງເພິ່ນບອກວ່າ ກິນໄຂ່ແລ້ວເຈັບທ້ອງເພິ່ນວ່າພີ່ນ້ອງເອີຍເນາະ ມັນກະບໍ່ມັກຂອງແຊບເທົ່ານັ້ນແຫຼະຊັ້ນນີ້ພີ່ນ້ອງເອີຍເນາະ ແລ້ວກະຊື້ອັນນີ້ມາໃຫ້ຕັກນ້ຳກິນນຳພີ່ນ້ອງເອີຍ ແລ້ວກະອັນນີ້ຂະໜົມ ຂະໜົມໃນພາສາຊຸມເຈົ້າເອີ້ນແກ້ວ ໂດຍ ເນາະ ອ່ະ ນີ້ລະ ນົບມື ນົບມື ນົບມືຊິ ສະບາຍດີໄປ ສະບາຍດີ ເນາະ ເອົາ ເອົາເລີຍ ຜູ້ນີ້ພີ່ນ້ອງເນາະ ຄືຊິບໍ່ຢ້ານຄົນປານໃດຜູ້ນີ້ ອັນນີ້ນົມ ນົມລູກເຈົ້າ ໂດຍ ເນີ້ຍ ກິນແບບວ່າເວລາເຈົ້າອັນໄປຊັກສົ້ງຊັກເສື້ອຊີ້ເນາະ ກໍເອົາອັນນີ້ໃຫ້ເພິ່ນກິນກ່ອນ ເຂົ້າໃຈບໍ່? ນີ້ບ່ວງມັນເນາະ ນີ້ເຕົ້າມັນ ໃສ່ສອງບ່ວງ ໂດຍ ນີ້ໃສ່ສອງບ່ວງນີ້ເດີ ໃສ່ເຕັມນີ້ສອງອັນສອງບ່ວງ ແລ້ວເອົານ້ຳໃສ່ເຕັມເລີຍ ໂດຍ ເອົານ້ຳໃສ່ພຽງນີ້ເລີຍ ແລ້ວກໍຂະເຍົາແຜ່ວໆ ແລ້ວກໍໃຫ້ລູກດູດເນາະ ເຂົ້າໃຈເນາະ ເຂົ້າໃຈ ອາຈານຊື້ມາໃຫ້ສອງຕຸກສອງເຕົ້າພີ່ນ້ອງເອີຍ ໄວ້ເພື່ອເພິ່ນລ້າງເນາະ ໂດຍ ນີ້ເປັນນົມ ນົມເດັກໂຕເຢັນເບີ 1 ເນາະ ກະເອົາໄວ້ອັນວ່າໃຫ້ລາວກິນແບບວ່າຢ້ານລູກເຈົ້າເຈັບທ້ອງ ໂດຍ ກິນນົມເຈົ້າຫັ້ນນະເນາະ ໂດຍ ນີ້ເດີ ເນາະ. ປຶບ ປຶບ ເອົາ ອັນນີ້ເກັບໄວ້ນີ້ເນາະ. ອັນນີ້ສັນໄລລ້າງຖ້ວຍເນາະ. ໂດຍ. ກັບອັນແປງມັນ ເອົາໄວ້ລ້າງຖ້ວຍລ້າງບ່ວງ ມັນຈັ່ງອັນນ່າ ຖ້ວຍບ່ວງມັນຈັ່ງສະອາດ ແມງວັນແມງໝີ່ມັນຈັ່ງບໍ່ມາຕຶກ ແລ້ວກະບໍ່ໃຫ້ ມັນຈັ່ງບໍ່ເຈັບທ້ອງ. ໂດຍ. ເນາະ. ເຈົ້າກິນແນວມັນບູດມັນຫຍັງນະ ມັນເຈັບທ້ອງ ເຂົ້າໃຈເນາະ. ອັນນີ້ນ້ຳສອງແພັກ ພີ່ນ້ອງເອີຍ ນ້ຳຂວດໃຫຍ່ເນາະ. ແມ່ເພິ່ນໃຫ້ຊື້ມາໃຫ້ຕົ້ມເວລາຊົງເຂົ້າໃຫ້ລູກ ແລ້ວກະຊົງນົມໃຫ້ລູກເດີ ອັນນີ້ເນາະ. ແຕ່ເກົ່າເອົານ້ຳບາດານເນາະ. ໂດຍ. ເຈົ້າຕົ້ມຢູ່ບໍ່? ຕົ້ມ. ນີ້ເດ້ ເພິ່ນມີໝໍ້ກາຢູ່ ພີ່ນ້ອງເອີຍ ຕົ້ມກິນເນາະ ບໍ່ຢາກໃຫ້ກິນນ້ຳດິບເດີ. ໂດຍ. ຕົ້ມເອົາ ມັນຈັ່ງບໍ່ເປັນໜິ້ວ ບໍ່ເປັນແນວນັ້ນ ພີ່ນ້ອງເອີຍເນາະ. ເອົາ ມື້ນີ້ແມ່ເພິ່ນໃຫ້ຊື້ລາຍການມາ ກະຈັກຊິອັນນ່າ ຊື້ເບິດບໍ່ເບິດແຫຼະ ພີ່ນ້ອງເອີຍເນາະ. ແມ່ເພິ່ນບອກຫຼາຍຢ່າງຢູ່ ມີນ້ຳສອງແພັກ ກະສັນໄລລ້າງຈານ ນົມແດັກໂຕເຢນເນາະ ແລ້ວກະຂວດນົມ ເຂົ້າໜົມ ໄຂ່ ແລ້ວກະຜ້າຊີຄອບ ອັນ ຄອບພາເຂົ້າເນາະ ແລ້ວກະຊີ້ນໝູ 2 ກິໂລ ແລ້ວກະໄຂ່ໄກ່ສອງແພັກ ສອງແຜງ ພີ່ນ້ອງເອີຍເນາະ. ແລ້ວກະນີ້ແຫຼະເນາະ ດຽວບ່າວຈັນກະຊື້ນຳມື້ນີ້ມາໃຫ້ເພີ່ມເຕີມອີກ ພີ່ນ້ອງເອີຍເນາະ. ແລ້ວກະແມ່ເພິ່ນມອບເງິນໃຫ້ນຳມື້ນີ້ ພີ່ນ້ອງເນາະ ເພາະວ່າຢ້ານເວລາລູກເຕົ້າເພິ່ນບໍ່ສະບາຍກາງຄ່ຳກາງຄືນເນາະ. ໂດຍ. ຢ້ານບໍ່ມີເງິນພາໄປຫາໝໍ ເພິ່ນເອົາໃຫ້ 500 ບາດ ພີ່ນ້ອງເອີຍ ໜຶ່ງ ສອງ ສາມ ເນາະ. 500 ບາດກະຕົກຢູ່ປະມານ 300,000 ເນາະ 300,000 ໜ້ອຍໆ ພີ່ນ້ອງເອີຍ ແຕ່ວ່າຈັນຊິໃຫ້ 350,000 ເລີຍເດີເນາະ. ເພາະວ່າ 300,000 ປະມານ 320,000 ນະ 300,000 ປາຍນີ້ແຫຼະ ອັນວ່າ 500 ບາດ ແຕ່ວ່າບ່າວຈັນເອົາໃຫ້ 350,000 ເດີ. ໜຶ່ງ ສອງ ສາມ ນີ້ພີ່ນ້ອງເອີຍເນາະ ເງິນ 350,000 ເດີເນາະ. ເອົາ ຂອບໃຈ. ເກັບໄວ້ນຳຖົງນຳໄຖ່ ໄວ້ຊື້ ຫຼືຊື້ຢາໃຫ້ລູກເດີ ເວລາເພິ່ນບໍ່ສະບາຍ ພີ່ນ້ອງເອີຍເນາະ. ເບິດແລ້ວບໍ່ ແນວແມ່ເພິ່ນໃຫ້ຊື້ ເບິ່ງ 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 ພີ່ນ້ອງເອີຍເນາະ. ເບິ່ງກ່ອນເດີ. ໜ້າຊິເບິດແລ້ວແຫຼະ ພີ່ນ້ອງເອີຍເນາະ. ກິນຂະໜົມເລີຍ. ເພິ່ນຢາກກິນຂະໜົມ. ເອົາໃຫ້ເພິ່ນ ເອົາໃຫ້ເພິ່ນ ເອົາເພິ່ນໄປດຸ. ເອົາໃຫ້ລູກໃຫ້ຫຼານແດ່ໄວ້. ໄປ ປະລະ ບໍ່ເຈາະລະ ປະ ປະ ປະ. ພີ່ນ້ອງເອີຍເນາະ ແບ່ງກັນ ແບ່ງກັນເນາະ ລູກຫຼານຫຼາຍເນາະ. ໂດຍ. ເຮືອນໃກ້ແຖວນີ້ບໍ່ ເພິ່ນມາດິນນຳບໍ່? ໂດຍ. ລາວກໍບໍ່ໄດ້ຂີ້ຖີ່ເດ້ພີ່ນ້ອງເອີຍເນາະ. ໄດ້ເຂົ້າຕົ້ມຂະໜົມກໍປັນລູກຫຼານແຖວນີ້ ຈັ່ງພໍຈັ່ງວ່າລູກຫຼານມາແກ່ນ ແກ່ນເຮືອນເນາະ. ໂດຍ. ພີ່ນ້ອງເອີຍ ເອົາ ມີແຕ່ຈື່ຢູ່ບໍ່ ອັນອ້າຍບອກ ຊົງນົມນີ້ ໃສ່ສອງບ່ວງ. ໂດຍ. ແລ້ວກໍເອົານ້ຳໃສ່ເຕັມເດີ. ໂດຍ. ແລ້ວກໍຂະເຍົາ ຂະເຍົາ ເອົາເປັນ ເອົານ້ຳອຸ່ນເດີ ຕົ້ມນ້ຳ ບໍ່ເອົານ້ຳຮ້ອນ ເອົາພໍດີອຸ່ນ. ໂດຍ. ໃຫ້ນ້ຳມັນເຢັນໆ ພໍດີອຸ່ນກ່ອນ ຈັ່ງຊົງນົມເດີ. ໂດຍ. ເນາະ ແລ້ວກໍບໍ່ໃຫ້ປະໄວ້ດົນ ຄຳວ່າປະໄວ້ດົນ ນົມມັນຊິບູດ ລູກເຈົ້າຊິນົມເສຍ ທ້ອງເສຍ ໃຫ້ເພິ່ນຊົງພໍດີເພິ່ນກິນເບິດເນາະ. ໂດຍ. ບໍ່ໃຫ້ຄ້າງຄືນເດີ. ຄັນມັນຢູ່ຄ້າງຄືນແຫຼະ ອັນວ່າມັນ ລູກເຈົ້າຊິເຈັບທ້ອງເນາະ. ໂດຍ. ມື້ນີ້ກໍມາມອບຫຼາຍຢ່າງ ອັນນີ້ພີ່ນ້ອງເອີຍເນາະ. ດຽວຊິໄລ່ຄືນເບິ່ງ ຄັນແມ່ເພິ່ນໃຫ້ຊື້ເບິດຢູ່ບໍ່ ພີ່ນ້ອງເອີຍເນາະ. ກໍທາງບ່າວຈັນຊື້ມາສ່ຳທີ່ລາຍການແມ່ເພິ່ນບອກ ແລ້ວກໍເພີ່ມເຕີມມາຄືອັນນີ້ກັບຈອກເນາະ ເງິນມັນເຫຼືອ ພີ່ນ້ອງເອີຍ. ຄວາມຈິງແມ່ເພິ່ນຢາກໃຫ້ຊື້ອັນຢາຄຸມມາໃຫ້ເນາະ. ໂດຍ. ຢາຄຸມມາໃຫ້ເຈົ້າ ແຕ່ວ່າເຈົ້າຍັງເອົານົມໃຫ້ລູກກິນຢູ່ ເພິ່ນວ່າ ຖ້າເຮົາກິນຢາຄຸມແລ້ວ ນ້ຳນົມມັນຊິຈາງເນາະ. ພຸ້ນແຫຼະ ໃຫ້ລູກເຈົ້າໃຫຍ່ອີກຈັກໜ້ອຍກ່ອນຈັ່ງກິນເນາະ. ໃຫ້ລູກເຈົ້າໃຫຍ່ອີກຈັກໜ້ອຍກ່ອນຈັ່ງກິນຢາຄຸມ. ເພາະວ່າລູກຫາກະເກີດເດ້ ພີ່ນ້ອງເອີຍເນາະ. ມີແຕ່ປ້ອງກັນເອົາກ່ອນເດີນ້ອງເດີ. ມີແຕ່ກຳຊັບເດີບາດນີ້ເນາະ ເພິ່ນວ່າບໍ່ໃຫ້ເອົາລູກອີກ ຢ້ານເຈົ້າເມື່ອຍ ຢ້ານເຈົ້າບໍ່ໄດ້ໄປເຮັດວຽກເຮັດງານນຳຜົວນີ້ແຫຼະ ພີ່ນ້ອງເອີຍເນາະ. ຕັ້ງແຕ່ມາຢູ່ນຳກັນເອົາແຕ່ລູກວ່າຊັ້ນ ພີ່ນ້ອງ ບໍ່ໄດ້ເຮັດຫຍັງເນາະ. ເອົາເນາະ ຝາກຂອບອົກຂອບໃຈແມ່ເພິ່ນອີກແດ່ເນາະ. ແມ່ຄົນເກົ່າຜູ້ທີ່ເພິ່ນຊື້ຟືນຊື້ໄຟ ຊື້ຜ້າຫົ່ມຜ້າແພໃຫ້ມື້ກ່ອນຫັ້ນແຫຼະ ຊື້ເຂົ້າຊື້ນ້ຳໃຫ້ເດີເນາະ. ແມ່ເພິ່ນບໍ່ປະສົງອອກນາມ ພີ່ນ້ອງເອີຍເນາະ. ເອົາ ຍົກມືຂຶ້ນຂອບໃຈແມ່ເພິ່ນແດ່. ຂອບໃຈແມ່ຊື້ໄຟ ຂໍຂອບໃຈຫຼາຍໆ ຊື້ເຄື່ອງ ໃຈຫຼາຍໆ ຢູ່ດີມີແຮງ ຄ່ອຍລ່ຳຄ່ອຍລວຍ. ໂດຍ ສາທຸ. ພີ່ນ້ອງເອີຍເນາະ ນ້ອງເພິ່ນກະເວົ້າບໍ່ຄ່ອຍເປັນປານໃດເນາະ ກະບໍ່ເປັນຫຍັງ ພີ່ນ້ອງເອີຍເນາະ. ແມ່ເພິ່ນຊ່ອຍດ້ວຍໃຈເນາະ ບໍ່ໄດ້ຫວັງອີ່ຫຍັງຕອບແທນໃດໆເນາະ. ຂໍແຄ່ຊຸມເຈົ້າຮັກສາຂອງທີ່ເພິ່ນເອົາໃຫ້ເນາະ ເຫັນຄຸນຄ່າຂອງທີ່ເພິ່ນເອົາໃຫ້ ເພິ່ນກະດີໃຈແລ້ວເນາະ. ສ່ວນບ້ານເຮືອນຊານເນາະ ໄດ້ຍິນບ່າວຕະໂລະບອກມື້ນັ້ນວ່າ ນ້ອງຊາຍວ່າຊັ້ນເນາະ ເຫັນທາງຕຳຫຼວດເພິ່ນວ່າ ນ້ອງນະຢາກອອກມາບໍ່? ອອກມາ. ເພິ່ນຢາກອອກເນາະ. ອໍ ຄຳອອກມາແລ້ວ ເຈົ້າຊິໄປຢູ່ໃສບັດນີ້ເຮືອນ? ໃຫ້ຢູ່ເຮືອນເຮົາ. ຊິໄປຢູ່ໝ່ອງເຮືອນຮ້າງໆຫັ້ນ? ອ້າຍ ພີ່ນ້ອງເອີຍ ເຮັດແນວໃດຊັ້ນບາດນີ້ເນາະ ເຮືອນບັດຍັງບໍ່ແລ້ວຊ້ຳເນາະ. ເຮືອນກໍຍັງອັນນັ້ນຢູ່ ມັນຊິບໍ່ປຽກເບິດບໍ່? ປຽກເບິດ. ອໍ ບໍ່ຢູ່ບໍ່ ຢູ່ນີ້ຢູ່ ບໍ່ຢູ່ບໍ່? ບໍ່ຢູ່. ຢ້ານບໍ່? ຢ້ານ. ຢ້ານນ້ອງ ຢ້ານນ້ອງຜົວ ພີ່ນ້ອງ ຢ້ານນ້ອງຊາຍ ເອີຍ ອັນໄຂ່ກ່ອນ ຕົບຕີອີກເນາະ ຢ້ານເພິ່ນທຸບເພິ່ນມ້າງອີກ. ຄັນສົມມຸດປ້າລຸງໄປເຮັດສ້ອມເຮືອນຫຼັງນັ້ນໃຫ້ ເພິ່ນບໍ່ຊິໄປມ້າງເຮືອນເຈົ້າອີກບໍ່? ນ້ອງຊາຍ. ໂດຍ. ເນາະ ມີແຕ່ຫ້າມເອົາແລ້ວເນາະ ມີແຕ່ແຈ້ງນາຍບ້ານໄວ້ເນາະ. ບໍ່ໃຫ້ເຮັດແບບນີ້ອີກເນາະ. ນີ້ກໍເຮືອນນ້ອງເຮົາ. ແທ້ຈິງນັ້ນ ຜົວເຈົ້າມີສິດຢູ່ນີ້ເດ້ເນາະ ເພາະວ່າຜົວເຈົ້າເປັນອ້າຍໃຫຍ່. ແຕ່ວ່າລາວບໍ່ມັກຍາກ ພີ່ນ້ອງເອີຍ. ເຫັນນ້ອງວ່ານ້ອງອອກມານະ ນ້ອງຢາກຢູ່ນີ້ກໍເອົາໃຫ້ນ້ອງ ລາວວ່າເນາະ. ເປັນເຮືອນນ້ອງຊະ ບໍ່ຢາກຍາກ ຢ້ານຜິດກັນວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ມີແຕ່ຟັງເບິ່ງເນາະ ໄປສ້ອມໄປແຊມເຮືອນຫຼັງນັ້ນເນາະ. ໂດຍ. ມື້ຜົວເຈົ້າມາມື້ໜ້າບອກລາວເດີ. ໂດຍ. ໃຫ້ລາວໄປມ້າງອັນຫຼັງເກົ່ານັ້ນອອກ ແລ້ວກໍແປງນັ້ນອີກເນາະ. ເຫັນລາວມ້າງລາວສ້ອມຢູ່ມື້ນັ້ນວ່າ ໂອ້ຍ ສ້ອມບໍ່ໄດ້ດອກ ພີ່ນ້ອງເອີຍ ມັນເພຄັກແລ້ວ ເຮືອນຫຼັງນັ້ນນະເນາະ. ມີແຕ່ຄຳນັ້ນກໍມ້າງ ເຮັດໃໝ່. ໂດຍ. ເນາະ ມ້າງເຮັດໃໝ່ ເພາະວ່າມັນເກົ່າ ມັນຫັກ ມັນເພ ແລ້ວໄປເອົາລູກໄປນອນຢູ່ຫັ້ນ ໂອ້ຍ ມັນວຶບທັບລົງຫັ້ນ ອັນຕະລາຍ ພີ່ນ້ອງເອີຍ. ນີ້ເດ້ ໃສ່ຊຸດອັນວ່າບ່າວຈັນຊື້ມາໃຫ້ມື້ນັ້ນ ພີ່ນ້ອງເອີຍເນາະ. ໂອ້ຍເນາະ ເອົາ ຊັ້ນເນາະ ອັນ ເອົາລູກຊະເດີ ຊະເດີ. ດຽວອ້າຍໄປທາງອື່ນກ່ອນ ດຽວຈັ່ງໃດດຽວຊິມາໃໝ່ເນາະ. ເອົາ ພີ່ນ້ອງເອີຍເນາະ ດຶງອັນນັ້ນມາໃຫ້ອ້າຍແດ່. ມາເນາະ ໂອເຄ ເກັບໄວ້ເດີເງິນເດີ ເກັບໄວ້ດີໆເດີ. ເກັບໄວ້ດີໆ ພີ່ນ້ອງເອີຍ ໄວ້ເນາະ ມື້ໃດອັນລູກຜົວຄັນລາວເມື່ອຍກໍໃຫ້ລາວພັກເນາະ. ເພາະວ່າເຂົ້າກໍມີກິນແລ້ວ ເມື່ອຍກໍມີແຕ່ພາກັນໄປທຳຄວາມສະອາດເດີ່ນຫຍັງໄວ້ເນາະ. ອັນນັ້ນແຫຼະ ຫຍ້າຕອງໄປຖາງເນາະ ແລ້ວກໍໄປເກັບອັນໄມ້ເກັບຕອກໄວ້ເນາະ. ບໍ່ໃຫ້ເພິ່ນໄປເຮັດວຽກ ຄຳວ່າມື້ເພິ່ນເມື່ອຍແຮງ ພີ່ນ້ອງເອີຍເນາະ. ເອົາ ຂໍຕົວລາກ່ອນສຳລັບຄລິບນີ້ເດີນ້ອງເດີເນາະ. ເອົາ ສະບາຍດີ. ຂອບໃຈພີ່ນ້ອງເອີຍເນາະ. ເກັບໄວ້ເດີ ເກັບໄວ້ ອັນ ເຮັດສູ່ລູກກິນ ເປັນນົມເປັນໄຂ່. ເປັນເຂົ້າຕົ້ມເຂົ້າໜົມ ເປັນນ້ຳເນາະ ຜ້າຊີກວບ ມັນ ຜ້າຄົງຜ້າເຂົ້າ ນີ້ຜ້າເຂົ້າລາວບໍ່ມີແນວກວບເລີຍນີ້ພີ່ນ້ອງເອີຍເນາະ ແມງວັນຕອມ ແລະ ມັນກໍເຮັດໃຫ້ເປັນພະຍາດເນາະ ເຮັດໃຫ້ຖອກທ້ອງ ເອົາມາກວບໄວ້ເດີ ເອົາຜ້າຊີມາກວບໄວ້ ກວບກະໂຕກເຂົ້າໄວ້ ມັນແມງວັນຈັ່ງບໍ່ຈືເນາະ ເອົາເນາະ ໂອເຄພີ່ນ້ອງເອີຍ ທາງບ່າວຈັນກະຊື້ເຂົ້າຂອງຕາມທີ່ແມ່ເພິ່ນໄດ້ບອກມາເນາະ ກະຄຳຄົບບໍ່ຄົບຈັ່ງໃດກະກາບຂໍໂທດຂໍອະໄພພີ່ນ້ອງເອີຍເນາະ ດຽວມື້ໜ້າທາງບ່າວຈັນຊິເຂົ້າມາຫາທາງຄອບຄົວເພິ່ນໃໝ່ເນາະ ທາງຄອບຄົວນີ້ກະ ໂອ້ຍ ພີ່ນ້ອງເອີຍເນາະ ສົງໄສຟ້າຍັງບໍ່ເປີດເນາະ ບຸນຍັງບໍ່ມີພີ່ນ້ອງເອີຍເນາະ ຈົນອີ່ຫຼີ ແຕ່ວ່າເຮືອນຊານບ້ານຊ່ອງບໍ່ໄດ້ພີ່ນ້ອງເອີຍ ກະຂຶ້ນຢູ່ກັບບຸນວາສະໜາຂອງພວກນ້ອງເພິ່ນເນາະ ຈັ່ງໃດກະ ເອົາ ພີ່ນ້ອງ ກໍຂອບອົກຂອບໃຈ ຂອບພະຄຸນຫຼາຍໆ ສຳລັບນ້ຳຈິດນ້ຳໃຈແມ່ເພິ່ນມອບໃຫ້ເນາະ ກະຂອບພະຄຸນເດີແມ່ເດີເນາະ ເອົາ ສະບາຍດີ ສະຫວັດດີ ມື້ນີ້ທາງບ່າວຈັນຂໍຕົວກ່ອນພີ່ນ້ອງເອີຍເນາະ ເຈີກັນອີກຄລິບໜ້າແລ້ວກັນ ຄລິບນີ້ຮ້ອນ ໂອ້ຍ ພີ່ນ້ອງ ກະເຕົາເນາະ ໂທ້ ພູເຂົາ.